ເນາະ ມື້ນີ້ມື້ວັນທີ 11 ເດືອນ 8 2019 ເນາະ ເຊິ່ງຊາວບ້ານຫ້ວຍພອດນີ້ກຳລັງປັບປຸງເສັ້ນທາງເນາະ ໃນເມື່ອພາກລັດເພິ່ນສະໜັບສະໜູນເຖິງການຖະລຸກເສັ້ນທາງໃຫ້ ບັດນີ້ຊາວບ້ານເຮົາເນາະ ຈຳເປັນຕ້ອງບູລະນະ ຫຼືວ່າປັບປຸງເນາະ ເພື່ອວ່າຮັກສາເສັ້ນທາງນີ້ໃຫ້ເດີນທາງສະດວກສະບາຍເນາະ. ສະນັ້ນ ຂໍວອນໃຫ້ໂຄງການທຸກພາກສ່ວນກ່ຽວຂ້ອງ ສະໜັບສະໜູນໂຄງການແບບນີ້ດີໆໃນຕໍ່ໜ້າເນາະ. ສະນັ້ນ ເມື່ອຊາວບ້ານຫ້ວຍພອດນີ້ຮ່ວມຈິດຮ່ວມໃຈກັນເນາະ ເພື່ອປັບປຸງເສັ້ນທາງຂຶ້ນລົງ ຫຼືວ່າເດີນທາງທຳມາຫາກິນເນາະ. ສະນັ້ນ ຂໍວອນທຸກພາກສ່ວນເນາະ ເພື່ອວ່າເບິ່ງແບບນີ້ແລ້ວ ເຫັນແບບນີ້ ຄວາມສາມັກຄີ ຫຼືວ່າແບບຫ້າວຫັນຂອງຊາວບ້ານເຮົາເນາະ ກໍຂໍວອນສະໜັບສະໜູນບຸດທະລຸເສັ້ນທາງ ຫຼືວ່າປູ ບໍ່ເຖິງ ບໍ່ຮອດຂັ້ນໃຫ້ປູຢາງເນາະ ແຕ່ວ່າໃຫ້ປູຫີນກໍໄດ້ ແລ້ວແຕ່ຄວາມສະດວກ ຫຼືວ່າແລ້ວແຕ່ຄວາມເໝາະຄວາມສົມເນາະ. ໃນເມື່ອພາກລັດເພິ່ນຊົມເຊີຍທະລຸເສັ້ນທາງໃຫ້ແລ້ວ ປະຊາຊົນເຮົາກໍຮ່ວມຈິດຮ່ວມໃຈກັນ ເພື່ອວ່າປັບປຸງເສັ້ນທາງໃໝ່ເນາະ ໃນລະດູຝົນຄັ້ງນີ້.